ສະບາຍດີເນາະ ສະບາຍດີຕອນເຊົ້າ. ອັນນີ້ກໍຢູ່ທີ່ສວນໝາກນາວປ້ານດິນອີກເທື່ອໜຶ່ງ. ມື້ນີ້ມາໃນແນວວິຊາການໜ້ອຍໜຶ່ງເນາະ, ເຮົາຈະມາແນະນຳການວັດແທກຄ່າ pH ຄ່າ F ຫຼືວ່າຄ່າຄວາມສົມບູນຂອງດິນເນາະ ຫຼືວ່າທາດອາຫານຕ່າງໆ ທີ່ເຮົາຈະໃສ່ໃຫ້ພືດເນາະ. ອັນນີ້ຈະແນະນຳຕົວທຳອິດນີ້ຈະເປັນເຄື່ອງວັດແທກທີ່ສາມາດວັດແທກໄດ້ສອງຢ່າງເນາະ ກໍຄືຄ່າ pH ແລະ ກໍຄ່າ Fertility. ຄ່າ Fertility ນີ້ແມ່ນຄ່າສົມບູນຂອງທາດອາຫານ ຫຼືວ່າຝຸ່ນ ຫຼືວ່າດິນຂອງເຮົາເນາະ ແລະ pH ນີ້ແມ່ນຄ່າເປັນກົດເປັນດ່າງ ຫຼືວ່າຄວາມເຄັມຄວາມສົ້ມຫັ້ນລະເນາະ ຖ້າເວົ້າກັນງ່າຍໆ ກໍສາມາດແທກໄດ້ສອງຢ່າງເນາະ ຕົວນີ້ເນາະ ສຳລັບເຄື່ອງນີ້. ສຳລັບເຄື່ອງອີກເຄື່ອງໜຶ່ງແມ່ນ ສຳລັບເຄື່ອງນີ້ແມ່ນສາມາດວັດແທກໄດ້ຢູ່ສາມຢ່າງເນາະ. ເຫັນບໍ່? ສາມຢ່າງ ມັນຈະມີຄ່າ pH ຄ່າແສງເນາະ ແລ້ວກະຄ່າຄວາມຊຸ່ມເນາະ ຄ່າຄວາມຊຸ່ມ. ເຊິ່ງຕົວນີ້ນີ້ຕ່າງກັບຕົວເມື່ອກີ້ນີ້ຢ່າງໜຶ່ງ ກໍຄືວ່າມັນຈະບໍ່ມີຄ່າຄວາມເຂັ້ມຂຸ້ນຂອງປຸຍ ຄວາມເຂັ້ມຂຸ້ນຂອງທາດອາຫານວ່າຊັ້ນຊະ. ຕົວນີ້ຈະວັດແທກໄດ້ຄ່າ pH ຄ່າແສງ light ນັ້ນ ແລ້ວກໍຄ່າ moisture ຕົວນີ້ຈະເປັນຄ່າຄວາມຊຸ່ມຊື້ນເນາະ ວ່າຄວາມຊື້ນ ຄວາມຊຸ່ມຢູ່ໃນດິນເນາະ. ເໝາະແກ່ການເອົາໄປແທກພວກກອງປຸຍຫຍັງຕ່າງໆ ທີ່ເຮົາໃຊ້ເນາະ. ບັດນີ້ເຮົາຈະມາເບິ່ງວັດສະດຸທີ່ເຮົາເອົາມາທົດສອບເນາະມື້ນີ້. ສິ່ງທີ່ເຮົາເອົາມາທົດສອບ ມັນຈະມີເນາະ ອັນທຳອິດນີ້ຈະເປັນນ້ຳໝັກເນາະ ນ້ຳໝັກໜໍ່ກ້ວຍ ບວກກັບຫອຍປາກກວາງເນາະ. ຕົວນີ້ຈະເປັນຝຸ່ນຊີວະພາບຂອງທາງສວນເຮົາເຮັດເອງເນາະ ຕົວເປັນຝຸ່ນຊີວະພາບຊາວນານິຍົມເນາະ ຕົວນີ້ໃສ່ນ້ຳລະ. ຕົວນີ້ຈະເປັນປຸຍເຄມີເນາະ ສູດ 16-16 ເນາະ ນີ້ປະສົມນ້ຳເນາະ. ຕົວນີ້ຈະເປັນຂີ້ເຖົ້າໄຟເນາະ ນີ້ ປະສົມນ້ຳໜ້ອຍໜຶ່ງໃຫ້ມັນຊື້ນເນາະ ໃຫ້ມັນຊຸ່ມເນາະ. ຕົວນີ້ຈະເປັນນ້ຳສະອາດ ນ້ຳລ້າໆນີ້ແຫຼະ ນ້ຳສ້າງເຮົາຕົວນີ້. ໂອເຄ ບາດນີ້ເຮົາຈະມາເລີ່ມທົດສອບກັນຈາກຕົວນີ້ເລີຍເນາະ. ອື່ນກໍເຊັດກ່ອນເນາະ ແລ້ວກໍມາທົດສອບ. ທຳອິດເຮົາມາປັບປຸ່ມຢູ່ທີ່ off ກ່ອນເນາະ. ໂອເຄ ລອງກັນເລີຍ. ຈາກ off ແລ້ວເຮົາມາເລີ່ມຈາກຄ່າ pH ຄ່າ pH ຂອງນ້ຳໝັກເນາະ. ນ້ຳໝັກຕົວນີ້ເຮົາຈະເຮັດເປັນນ້ຳໝັກສຳລັບເຮັດຝຸ່ນຊີວະພາບເຮົາເນາະ ເປັນຫົວເຊື້ອ ຫຼືເປັນສ່ວນປະສົມໜຶ່ງເນາະທີ່ສຳຄັນ. ຄ່າຕົວນີ້ເຮົາວັດໄດ້ຢູ່ທີ່ປະມານ 6.2 ເນາະ 6.2. ລືມບອກໄປເນາະ ສຳລັບຄ່າ pH ທີ່ເໝາະສົມແກ່ກັບພືດ ໃຫ້ມີການຈະເລີນເຕີບໂຕໄດ້ດີ ນັ້ນກໍຄືຢູ່ທີ່ຄ່າຢູ່ໃນລະຫວ່າງ 6 ຫາ 7 ເນາະ ຈະຖືວ່າເປັນຄ່າທີ່ດີເນາະ. ຕົວນີ້ຈະເປັນ ເຮົາໃຫ້ຢູ່ 6.2 ເນາະ ຄ່າສະເລ່ຍເນາະ ບັນທຶກໄວ້ເນາະ 6.2 ເນາະ. ໂອເຄ ບາດນີ້ມາເລີ່ມຢູ່ທີ່ຄ່າ ຕໍ່ໄປເປັນຄ່າ Fertility ຫຼືວ່າຄ່າສົມບູນຂອງທາດອາຫານເນາະ ຄວາມສົມບູນຂອງທາດອາຫານ. ສຳລັບນ້ຳໝັກຢູ່ທີ່ 6.1 ຢູ່ປະມານ ແປັບໜຶ່ງເນາະ ຖ້າມັນເຄື່ອງວັດແທກຄົງທີ່ກ່ອນເນາະ. ໂອເຄ ຕອນນີ້ເຮົາວັດແທກໄດ້ຢູ່ທີ່ 5 ຫຼືວ່າວິທີເບິ່ງລະແມ່ນເຮົາຈະເບິ່ງຢູ່ຈຸດນີ້ເນາະ ຢູ່ຈຸດນີ້ເນາະ ຈຸດຕົວລຸ່ມນີ້ ຄ່າຕົວນີ້ຈະມີ too little ກໍຄືວ່າມີໜ້ອຍໜຶ່ງເນາະ. ຕົວທີສອງແມ່ນຈະແມ່ນ medium ເນາະ ຈະແມ່ນຢູ່ລະດັບກາງ. ສຳລັບຕົວທີສາມແມ່ນ too much ກໍຄືວ່າຫຼາຍເລີຍລະເນາະ. ວິທີເບິ່ງທີ່ໃຫ້ຊັດເຈນກໍຄືວ່າເຮົາອາໄສຕົວເລກຕົວທາງເທິງເນາະ ອາໄສຄ່າຄວາມເປັນກົດເປັນດ່າງ ເຮົາຈຶ່ງສາມາດອະທິບາຍໄດ້ຊັດເຈນເນາະ ກໍຄືວ່າຢູ່ທີ່ 5 ເນາະ. ບັນທຶກໄວ້ເນາະ. ທີຫ້າເນາະ. ບາດນີ້ເຮົາກໍກ່ອນຈະໄປແທກຕົວໃໝ່ ເຮົາກໍລ້າງກ່ອນເນາະ. ລ້າງເຊັດກ່ອນ. ບາດນີ້ມາຄົນໆໜ້ອຍໜຶ່ງເນາະ. ເລີ່ມຈາກປຸ່ມ off ກ່ອນຄືເກົ່າ ແລ້ວກໍໄປຢູ່ທີ່ຄ່າ pH ເນາະ. ຄ່າ pH ຕົວນີ້ເຮົາແທກໄດ້ຢູ່ທີ່ ໃຫ້ເຄື່ອງມັນປະມວນກ່ອນນະ ໜຶ່ງ ໂອເຄ ໄດ້ລະ. ຕົວນີ້ເຮົາໃຫ້ຢູ່ທີ່ຢູ່ 6.2 ເນາະ ຖືວ່າເໝາະສົມແກ່ການຈະເລີນເຕີບໂຕຂອງພືດເນາະ ສຳລັບຝຸ່ນຊີວະພາບຊາວນານິຍົມ 6.2 ເນາະ ບັນທຶກໄວ້ 6.2. ໂອເຄ ບາດນີ້ເຮົາມາໄປຕໍ່ຢູ່ທີ່ Fertility ກໍຄືຄ່າຄວາມເຂັ້ມຂຸ້ນຂອງປຸ໋ຍເນາະ. ໂອ້ ຕົວນີ້ຄ່ອນຂ້າງເຂັ້ມຂຸ້ນເລີຍເນາະ ຕົວນີ້ໄປຢູ່ໃນທາງແຂບອອກແດງໆເລີຍເນາະ. ເຫັນບໍ່ລະ? ໂອເຄ ນີ້ຖືວ່າໃຊ້ໄດ້ດີເລີຍເນາະ ຕົວນີ້ເນາະ. ຖືວ່າທາດອາຫານເໝາະສົມແກ່ການຈະເລີນເຕີບໂຕຂອງພືດເລີຍ. ຄ່າຂອງມັນຢູ່ທີ່ ເອົາເປັນ 4.2 ເນາະ ໄລ່ງ່າຍໆຄືເປັນ 4.2 ເນາະ. ແຄ່ສຳລັບຄ່າ Fertility ຂອງຝຸ່ນຊີວະພາບກໍຢູ່ທີ່ 4.2 ເນາະ. ບັນທຶກລົງໄປລະ ປະມານນີ້ 4.2 ຖືວ່າຄ່ອນຂ້າງໃຊ້ໄດ້ດີເລີຍເນາະ ຕົວນີ້ເນາະ. ໂອເຄ ບາດນີ້ຕໍ່ເຮົາມາລ້າງເນາະ ລ້າງກັນ. ມາວັດແທກຄ່າຂອງປຸ໋ຍເນາະ ປຸ໋ຍເຄມີ. ເລີ່ມຈາກຄ່າ pH ກ່ອນເນາະ ຄ່າ pH ແປັບໜຶ່ງເນາະ ໃຫ້ເຄື່ອງປະມວນກ່ອນນະ. ມັນຈະຄ່ອຍໆຫຍັບຂຶ້ນເນາະ. ໂອເຄເນາະ ສຳລັບຄ່າ pH ແທກໄດ້ຢູ່ທີ່ 5.9 ເນາະ 5.9. ໂອເຄ ບັນທຶກໄວ້ນະ 5.9. ມາເບິ່ງຄ່າ Fertility ຫຼືຄ່າສົມບູນຂອງທາດອາຫານເນາະ. ໂອເຄ ຄົນກ່ອນເນາະ. ຄ່າສົມບູນຂອງທາດອາຫານ ໂອເຄ ຕົວນີ້ສຳລັບປຸ໋ຍສູດ 16-16 ນີ້ກໍຄ່ອນຂ້າງ ເພາະວ່າສ່ວນຫຼາຍຈະ ຄ່າວັດແທກ ຕົວນີ້ຈະແທກຄ່າຂອງ N ເນາະ ຂອງໄນໂຕຣເຈນ. ເຄມີເຮົາ ຕົວນີ້ເຮົາໄດ້ຢູ່ທີ່ຢູ່ 6.5 ເນາະ ສຳລັບປຸ໋ຍເຄມີຕົວນີ້ ສູດ 16-16 ເນາະ 6.5 ເນາະ. ໂອເຄ ບັນທຶກໄວ້ເລີຍ 6.5. 5.5 ເນາະ ມ່ນ 6.5 5.5 5.5 ເນາະ. ໂອເຄ ບາດນີ້ມາຕໍ່ຄ່າຄວາມເປັນກົດເປັນດ່າງຂອງຂີ້ເຖົ່າເນາະ ຂີ້ເຖົ່າຕົວນີ້ ລ້າງເຊັດກ່ອນເນາະ. ມາເລີ່ມຈາກ off ກ່ອນ ມາເບິ່ງຄ່າ ເບິ່ງຈາກຄ່າຄວາມເປັນກົດເນາະ ກົດເປັນດ່າງ. ໂອເຄ ຕັ້ງກ່ອນ ຕັ້ງຍາກໜ້ອຍໜຶ່ງເນາະ. ຕົວນີ້ເຮົາແທກໄດ້ຢູ່ທີ່ຫຍັງເນາະ ຄ້າງຍັງບໍ່ທັນປະມວນ. ຂີ້ເຖົ່ານີ້ຖືວ່າໄດ້ຢູ່ 7.5 ເນາະ ຖືວ່າຄ່ອນຂ້າງຈະເປັນ ຂີ້ເຖົ່ານີ້ກໍຮູ້ໄດ້ເລີຍວ່າມັນເປັນດ່າງເນາະ ຕົວນີ້ ເປັນດ່າງມີຄວາມເຄັມເນາະ ກໍຄືຢູ່ທີ່ 7.5 ໂອ້ ເກືອບກາຍແລ້ວເນາະ 7.6 ແລ້ວເນາະ 7.6 ຖືວ່າສຳລັບຕົວເລກ 7.6 ນີ້ຖືວ່າພືດນີ້ມີບັນຫາແນ່ນອນວ່າ ມັກຈະມີໃບກູດໃບງໍເນາະ ຕົວນີ້ ຄວາມເປັນດ່າງນະ ຂີ້ເຖົ້າເຮົາຮູ້ກັນແລ້ວ ມັນຈະເປັນດ່າງເນາະ. ບາດນີ້ມາຕໍ່ຕົວສຸດທ້າຍກໍຄືນ້ຳເນາະ ເປັນນ້ຳລ້າໆ ໂອເຄ ນ້ຳລ້າໆ ວັດແທກຄ່າ pH ກ່ອນເນາະ. ຄ່າ pH ຂອງນ້ຳຢູ່ທີ່ 6.2 ເນາະ 6.2 ຖືວ່າເປັນຄ່າທີ່ດີເນາະ 6.2 6.2 ເນາະ. ອັນນີ້ມາເບິ່ງ fertility ຄືວ່າຄວາມສົມບູນຂອງທາດອາຫານເນາະ ເຫັນບໍ່ເນາະ. ສຳລັບນ້ຳສະອາດລ້າໆເດີນີ້ ຕົວນີ້ຈະເປັນນ້ຳສ້າງຂອງເຮົາເນາະ ຖືວ່າຄ່ອນຂ້າງມີທາດອາຫານສຳລັບພືດເລີຍເນາະ ພືດຕ້ອງການ ຖືວ່າຫົດນ້ຳງາມເລີຍຕົວນີ້. ຄ່າທາດອາຫານຂອງນ້ຳຢູ່ທີ່ ຄວາມກຳລັງຫຼຸດລົງເນາະ ໃຫ້ຄ່າອ່ານທີ່ຊັດເຈນກ່ອນເນາະ. ສະຫຼຸບໄດ້ຢູ່ທີ່ 5 ເນາະ ຖືວ່າດີເລີຍ ນ້ຳຢູ່ເຂດເຮົາ 5 ເນາະ. ອໍ ເມື່ອກີ້ນີ້ລືມວັດແທກຄ່າຂອງຄວາມອຸດົມສົມບູນຂອງທາດອາຫານຢູ່ໃນຂີ້ເຖົ້າເນາະ ເມື່ອກີ້ນີ້ ໂອເຄ ມາແທກກັນ. ຕັ້ງຍາກໜ້ອຍໜຶ່ງເນາະ ຂີ້ເຖົ້ານະ. ໂອເຄ ສຳລັບຂີ້ເຖົ້າ ຄ່າໄດ້ຢູ່ທີ່ 6.5 ເນາະ 6.5. ສຳລັບ 6.5 ນີ້ ໃຫ້ຮູ້ກັນເນາະ ສຳລັບຄ່າ F ຫຼືວ່າຄ່າຄວາມສົມບູນຂອງທາດອາຫານນີ້ ຖ້າຕົວເລກຫຼາຍຖືວ່າບໍ່ດີເນາະ ຕົວເລກໜ້ອຍຖືວ່າດີເນາະ. ຕົວນີ້ແມ່ນ 6.5 ໂອເຄ ສຳລັບເຄື່ອງວັດແທກຕົວນີ້ກະຖືວ່າເຮັດໜ້າທີ່ສົມບູນແລ້ວເນາະ ແລ້ວລະເນາະຕົວນີ້. ສຳລັບເຄື່ອງວັດແທກອີກຕົວໜຶ່ງເນາະ ເຄື່ອງວັດແທກຕົວນີ້ແມ່ນຈະວັດແທກຄ່າ pH ຄ່າຄວາມຊຸ່ມຂອງດິນເນາະ. ບັດນີ້ເຮົາຈະມາລອງແທກກັນເນາະ ເຮົາຈະແທກໃຫ້ເບິ່ງຈັກສອງໂຕ ກໍໜ້າຈະຮູ້ນຳກັນເນາະ. ຕົວນີ້ເລີ່ມຕົ້ນຈາກຄ່າ pH ກ່ອນເນາະ. ສຳລັບຄ່າ pH ເນາະ ຈະແມ່ນໂຕລຸ່ມສຸດນີ້ ກໍຄືສີແດງໆຢູ່ລຸ່ມພີ້ເນາະ. ອັນນີ້ແມ່ນຄ່າວັດແທກຂອງຄ່າ pH ນະ. ເບິ່ງຢູ່ໂຕລຸ່ມພີ້ເນາະ ມັນມີຕົວເລກຢູ່ນີ້ເນາະ ກໍຄືຢູ່ປະມານ 6 ຈຸດປາຍເນາະ 6 ຈຸດປາຍນີ້ ກຳລັງເໜັງເນາະ 6 ຈຸດປາຍເນາະ. ນີ້ ຈະໃນ 6.2 ເນາະ. ໂອເຄ ຈະປະມານນີ້. ສຳລັບເຮົາມາເບິ່ງບັດນີ້ ເຮົາຢາກຮູ້ ສຳລັບຕົວນີ້ ສຳລັບເຄື່ອງນີ້ນີ້ ມັນຈະມີຈຸດພິເສດອີກຢ່າງໜຶ່ງ ກໍຄືສາມາດວັດແທກຄວາມຊຸ່ມຊື່ນຂອງດິນ ຫຼືວ່າຂອງວັດສະດຸຕ່າງໆເນາະ. ສະນັ້ນເຮົາຈະມາເບິ່ງຄວາມຊຸ່ມຊື່ນນີ້ ກໍເບິ່ງຈາກຂີ້ເຖົ້ານີ້ໄດ້ເນາະ. ຂີ້ເຖົ້າວ່າເຮົາປະສົມນ້ຳໜ້ອຍໜຶ່ງນະ ຢາກຮູ້ວ່າຄວາມຊຸ່ມຊື່ນຂອງມັນນີ້ເທົ່າໃດນະ. ຈະເບິ່ງຢູ່ແຖບໂຕທີສອງເນາະ ຈະມີຕົວເລກ ນີ້ຕົວເລກນີ້ແຫຼະ ແຖບທີສອງນີ້ເນາະ ແຖບກາງໆ ອາດຈະເລື່ອນໄປຢູ່ທີ່ໂໝດຂອງ Moist ນີ້ເນາະ. ອັນນີ້ຖືວ່າມີຄວາມຊຸ່ມຊື່ນນີ້ສູງຫຼາຍເລີຍເນາະ Wet ຖືວ່າປຽກເລີຍ ໃຊ້ຄຳວ່າປຽກເລີຍເນາະ ນີ້ ໂອເຄ ປຽກແທ້ເນາະ ຕົວນີ້ນະ ປຽກແນ່. ເຮົາຍົກຂຶ້ນນີ້ກໍເຫັນນະ ມັນກໍຍັງມີຄວາມປຽກມານຳ. ລ້າງກ່ອນ ລ້າງເນາະ ບາດນີ້ນະ ລ້າງປຶບ ມາເຊັດ ເຊັດເບິ່ງແລ້ວຈະມາເຫັນວ່າຄວາມປຽກນີ້ຫຼຸດລົງແລ້ວເນາະ. ຢູ່ທີ່ໜຶ່ງພີ້ລະ ມັນກໍມີຄວາມຊື້ນຢູ່ໜ້ອຍໜຶ່ງ ເພາະວ່າຂັນມັນຍັງປຽກຢູ່ເນາະ. ສຳລັບໂຕນີ້ນີ້ ອີກໂຕໜຶ່ງແມ່ນຄ່າວັດແສງເນາະ ຄ່າວັດແສງ ເຮົາຈະມາໃສ່ຢູ່ໂໝດຢູ່ເຄິ່ງກາງເນາະ ຄ່າວັດແສງ ຕຶບ ຄ່າວັດແສງໂຕນີ້ຈະເປັນແວ່ນນ້ອຍໆນີ້ ຈະເປັນໂຕວັດແສງເນາະ. ວິທີທົດສອບງ່າຍໆ ຄືອັນນີ້ແມ່ນແສງຢູ່ເຂດຮົ່ມນະ ວັດຢູ່ທີ່ 800 ເນາະ. ເບິ່ງຄ່າໂຕທຳອິດພຸ້ນ ໂຕເທິງສຸດເລີຍເນາະ ຈະເປັນຄ່າຂອງການວັດແສງ. ວິທີທົດສອບເນາະ ນີ້ເອົາມືມາເລື່ອນໃສ່ບັງແຜ່ນໂຕນີ້ ເຫັນບໍ່ ມັນຈະລົງເລີຍ ມາຢູ່ທີ່ສູນພີ້ເລີຍ ກໍເອົາຮອດສູນພີ້ເລີຍເນາະ. ເອົາມືອອກ ມັນກໍວັດແສງໃຫ້ເຮົາເນາະ. ນີ້ ສຳລັບຄ່າວັດແສງຕອນນີ້ ເຈົ້າ ອັນນີ້ມັນຂຶ້ນກັບຈຸດປະສົງຂອງທ່ານເນາະ ວ່າຈະເອົາໄປໃຊ້ກ່ຽວກັບດ້ານໃດເນາະ. ສຳລັບເຮັດປຸຍເຮັດຫຍັງຕ່າງໆ ໂຕນີ້ກໍຕ້ອງໄດ້ໃຊ້ເນາະ ຈະເປັນວັດແທກຄ່າຄວາມຊື້ນ ຄ່າຄວາມຊຸ່ມ ແລະກະສຳລັບໂຮງເຮືອນເນາະ ຕ່າງໆ ຂອງໂຮງເຮືອນທີ່ເຮົາປູກຜັກ ຫຼືວ່າປູກອີ່ຫຍັງຕ່າງໆ ທີ່ມີໂຮງເຮືອນ ເຮົາຈະສາມາດວັດແທກຄ່າແສງທີ່ເໝາະສົມກັບພືດໄດ້ເນາະ. ມັນຈະມີຄ່າວັດແທກສຳລັບໂຕນີ້ ແລະກໍຄວາມຊຸ່ມຊື່ນຂອງດິນ ກອງປຸຍຫຍັງຕ່າງໆເນາະ ທີ່ໃຊ້ໂຕນີ້ກໍຖືວ່າໃຊ້ໄດ້ດີເນາະ. ສຳລັບໃຜທີ່ຢາກເອົາໄປແທກຄວາມສົມບູນຂອງດິນ ຕ້ອງແມ່ນໂຕນີ້ເນາະ ຄວາມສົມບູນຂອງດິນ. ໂຕນີ້ຈະມີວັດແທກຄວາມສົມບູນຂອງດິນວ່າ ດິນເຮົາທາດອາຫານເລີ່ມຕ່ຳແລ້ວເນາະ ວ່າຊີ້ ເຮົາກໍສາມາດໃສ່ຝຸ່ນໃສ່ເພີ່ມນະ. ໂອເຄ ມື້ນີ້ກະໄດ້ການທົດສອບທາງວິຊາການເລັກນ້ອຍເນາະ. ມື້ນີ້ກະຄ່ອນຂ້າງຊັດເຈນນຳກັນ ຈະມີຄ່າຢູ່ປະມານນີ້ເນາະ. ແຕ່ລະຊະນິດ. ຂອບໃຈເຈົ້າ.